ເປັນສວນຜັກເນາະນະ ອັນນີ້ຈະເປັນສວນຜັກ ອັນນີ້ເປັນຜັກພ້າວ ຕົ້ນໝາກພ້າວ ເບິ່ງລູກຊາຍຫຼິ້ນ ລູກຊາຍຫຼິ້ນເປື້ອນເບິດ. ສະບາຍດີທຸກຄົນ ມື້ນີ້ຊິພາໄປຊົມສວນ. ອັນນີ້ແມ່ນແປງຜັກ. ອັນນີ້ຕົ້ນໝາກມອນເດີ້ ມີໃຜເຄີຍກິນບໍ່? ໝາກມອນລ້ຽງມ້ອນ ເຂົາເຈົ້າຈະເອົາໃບມັນໄປເກືອໂຕມ້ອນ ແລ້ວຈະມາເຮັດໄໝ ໃຍໄໝ. ນີ້ ອັນນີ້ແມ່ນຕົ້ນໝາກພຸກ ໝາກບັກດົກໆ ໝາກທຸກປີເລີຍນີ້ນະ ເປັນຕະຫຼອດປີເລີຍເນາະ. ນີ້ ອັນນີ້ແມ່ນສວນຜັກນ້ອຍ ບໍ່ງາມປານໃດ. ມີຜັກອີ່ຕູ່ແດ່ເດ ມີຜັກອີ່ຕູ່ແດ່. ອັນນີ້ມັນຕົ້ນໝາກເຂືອ ມີໄກ່ ໄກ່ກິນຫຼາຍໂພດ. ນີ້ ອັນນີ້ຕົ້ນໝາກພ້າວ ອັນນີ້ນະ ປູກໄດ້ປະມານ 8 ປີນີ້ແຫຼະ ປູກນະ. ຕົ້ນມັນບໍ່ສູງປານໃດ ລຳຕົ້ນມັນ ລຳຕົ້ນບໍ່ສູງປານໃດ ໝາກຕະຫຼອດນີ້ ໃນມັນໝາກຕະຫຼອດ. ເດ້ ອັນນີ້ແມ່ນພໍ່ເພິ່ນເຮັດສວນແປງຜັກ ຊິປູກຜັກຫອມປ້ອມ. ດີນີ້ ຊິພາໄປທາງພຸ້ນນະ ຊິພາໄປເບິ່ງອັນຕົ້ນໝາກພຸກ ຕົ້ນໝາກສົ້ມໂອເນາະ ເຂົາຮ້ອງຕົ້ນໝາກກ້ຽງ. ສະບາຍດີ ນິຊານັນ ອ່ານພາສາໄທບໍ່ເປັນປານໃດ. ທັກທາຍສະບາຍດີເດີ້. ອັນນີ້ແມ່ນປູກຕົ້ນອັນຫົວສີໄຄ ປູກເທື່ອໃດມັນໄກ່ເຄ້ຍຕາຍເບິດ. ຕົ້ນອາໂວຄາໂດນັ້ນນະ.